ໂອ້ ໂທຈອງກ່ອນ. ຂາຍບໍ່ ຫຼືວ່າແນວໃດ? ຟຣີ. ໂອ້ ລູກຄ້າຕັ້ງຟຣີ ແຕ່ວ່າໂທຈອງກ່ອນ. ມັນຫຍັງນີ້? ມັນງົວຈ້ະ. ມັນງົວ. ໂດຍ. ມີເພີ່ມອັນນີ້ພ້ອມ ແລ້ວກໍເພີ່ມມັນນີ້ ນີ້ທີເດັດ ມັນເລີຍ. ໂອ້ ຮ້ອນເລີຍນີ້. ສະບາຍດີ ສະບາຍດີ ຊ່ອງໂຕໂຕ້ວຽງຈັນເນາະ. ມື້ນີ້ໂຕໂຕ້ກັບດານ້ອຍພາມາຮ້ານເຝີເປົາແປດ ຢູ່ທົ່ງໂພນຄຳເນາະ ມາກິນເຝີຕອນເຊົ້າກັນເນາະ. ຮ້ານນີ້ແຊບເດ້ ມາກິນເລື້ອຍຢູ່ເນາະ ແຕ່ບໍ່ເຄີຍຖ່າຍຄລິບ. ມາລອງ ມາເບິ່ງວ່າແຊບບໍ່. ໂຕໂຕ້ວ່າຄິດວ່າມາກິນຫຼາຍເທື່ອແລ້ວເນາະ ຮ້ານນີ້ເນາະ ເຝີເປົາແປດ ຂ້າງບ້ານປາຕົ້ນ ບ້ານຕີນາເນາະ. ດຽວເພິ່ນຍ້າຍມາ ແຕ່ກີ້ເພິ່ນເປີດຢູ່ແຖວຕະຫຼາດເຊົ້າ. ສະບາຍດີ. ເບິ່ງ ໂອ້ ເບິ່ງນ້ຳຊຸບ ນ້ຳຊຸບເຝີ ແຊບຄັກ. ຖ້ວຍເທົ່າໃດນະ? ຖ້ວຍນ້ອຍ 30 ຖ້ວຍໃຫຍ່ 35. 130 ໃຫຍ່ 35 ແລ້ວນ້ອຍເອົາເທົ່າໃດ? ພິເສດ 45. ພິເສດ 45 30 35 45. ໂດຍ. 30 ກໍຈັກບາດ? 60 ບາດ. 60 60 65 ກັບ 75 ບາດ. 60 ບາດເນາະ. ໃຫ້ດານ້ອຍ ເອົາຈັດໄປໃຫ້ດານ້ອຍກ່ອນເນາະ. ເອົາຖ້ວຍນ້ອຍ ມີມັນ ລູກຊີ້ນ. ບໍ່ໄດ້ພາທີມງານລູກອີສານມາແວະ ນ້ຳລວກເນາະ ຕົວນີ້ເນາະ. ມີເສັ້ນໝີ່ເຫຼືອງນຳຕົວນີ້. ຮະ ດູກຂາຕັ້ງຫວາ? ມີຫວາ? ໂອ້ ໝົດແຕ່ເວັນຕິ. ປົກກະຕິມີບໍ່? ມີ ມີຕອນເຊົ້າ. ອັນນີ້ຍັງມາສວຍພຸ້ນເນາະ ກາຍ 1 ໂມງ. ຊີ້ນເປື່ອຍກໍເບິດ ຍັງແຕ່ຊີ້ນສົດ ສາຫຼ່າຍ. ເຫັນໄໝ? ມັນຫຍັງ ເປັນແຮງຫຼາຍເດ້ ອັນຢ້ຽມ ໃຫ້ດານ້ອຍເນາະກ່ອນ ດານ້ອຍກ່ອນຖ້ວຍໜຶ່ງເນາະ ດຽວໂທກິນທີຫຼັງເນາະ. ໂອ້ ປົກກະຕິໝົດມື້ລະຈັກໝໍ້? ໝໍ້ດຽວນີ້ແຫຼະ ມື້ລະໝໍ້ເນາະ. ເພາະວ່າດຽວນີ້ຢູ່ໃນລາວນິຍົມເຮັດເປັນເຝີແບບນີ້ນະ ເຝີມີມັນແບບນີ້ເນາະ. ຕອນມັນ ມັນຫຍັງ ເຂົາເອີ້ນມັນຫຍັງອັນນີ້? ມັນງົວຈ້ະ. ມັນງົວ. ໂດຍ. ມີແບບຖ້ວຍໃຫຍ່ພິເສດແບບໃຫຍ່ໆເລີຍກໍມີບໍ່? ພິເສດໃຫຍ່. ໂອ້ ກິນບໍ່ເບິດ. ອັນເທົ່າໃດ? 45 ບາດເທົ່າໃດ? 45 ພັນກະ 90 ບາດ 95 ບາດ ປະມານນີ້ເນາະ. ບໍ່ຮອດ 100 ບາດ 50 ພັນເດ້. ລວກເສັ້ນ ລວກເສັ້ນ ຍັງອາຍ ເພິ່ນຍັງອາຍຢູ່ ບໍ່ລຶ້ງກ້ອງ ບໍ່ລຶ້ງກ້ອງ. ເອົາແລ້ວ ຕົວເອງນະ ບໍ່ຍິ້ມ. ມີຄົນມາຖ່າຍຫຼາຍບໍ່? ມີຄົນມາຖ່າຍຫຼາຍບໍ່? ກະຄົນໄທສ່ວນຫຼາຍ. ຄົນໄທບໍ່? ໂດຍ. ໂອ້ ຄົນໄທມາຖ່າຍຫຼາຍເລີຍ. ນີ້ ຊີ້ນຂາລາຍ. ເບິ່ງນ້ຳຊຸບ ນ້ຳຊຸບ ເຄື່ອງຫ່ວງ ຊີ້ນມັນ. ປຸບປັບ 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 ໄວເນາະ. ຊ່ວງຕອນສວຍເນາະ ຄົນມາກິນຫຼາຍແມ່ນບໍ່? ຊ່ວງເລີກການນະ. ຊ່ວງນີ້ຊີ້ນນີ້ກໍລາຄາຂຶ້ນ ກໍລາຄາ ຖ້ວຍໃຫຍ່ບໍ່ນີ້? ໂອ້ ຖ້ວຍໃຫຍ່ ພິເສດ 45 ບໍ່ນີ້? 35. ໂອ້ ຕົວນີ້ 35. ຕົວນັ້ນ 45. ໂອ້ ມີສາມໄຊ ເລືອກເອົາເລີຍ. ຜູ້ໃດແບບກິນຫຼາຍໆ ຕ້ອງເອົາ 45 ເລີຍ. 30 35 ໄປແລ້ວ ບາດນີ້ ຕົວນີ້ 45 ເນາະ ຕົວນີ້ເນາະ. ນີ້ມີເທັກນິກ ມີເທັກນິກ ເທັກນິກການລວກ ລວກເສັ້ນກ່ອນ ລວກຊີ້ນຈັກນິດ. ມີລູກຊີ້ນ ຊີ້ນເປື່ອຍ ແຕ່ວ່າດູກຂາຕັ້ງເບິດແລ້ວເນາະ. ຕ້ອງໄດ້ຈອງບໍ່? ຂາຕັ້ງ ຄັນອ້າຍຈະມາກິນນະ ຕ້ອງອັນໂທ ໂອ້ ໂທຈອງກ່ອນ. ຂາຍບໍ່ ຫຼືວ່າແນວໃດ? ຟຣີ. ໂອ້ ດູກຂາຕັ້ງຟຣີ ແຕ່ວ່າໂທຈອງກ່ອນ. ໂອ້ ບໍ່ໄດ້ຕັ້ງໃຈເວີຍ ຄັນຕັ້ງໃຈມາຕ້ອງໂທຈອງກ່ອນເດີ ດູກຂາຕັ້ງເດີ ຮ້ານເຝີປອງແປດ ດູກຂາຕັ້ງຟຣີ ບອກໄວ້ກ່ອນ. ຖືກ ຖືວ່າຖືກກວ່າຫຼາຍໆຮ້ານເນາະ. ເບິ່ງນ້ຳຊຸບນີ້ ສຸດຍອດ ຊິເບິດແລ້ວ. ມາຊ້າກວ່ານີ້ອີກຊົ່ວໂມງໜຶ່ງເບິດ. ເປີດແຕ່ 5 ໂມງເຊົ້າ 5 ໂມງເຊົ້າຮອດ 2 ໂມງເນາະ. ໂຕໂຕ້ມາຕອນ 6 ໂມງເຊົ້າ 6 ໂມງເຊົ້າ ຮອດປະມານ 2 ໂມງ 2 ໂມງເຄິ່ງ ພໍດີໝົດເນາະ. ໝົດໝໍ້ໜຶ່ງແລ້ວກໍເຊົາ ຕາມແບບນັ້ນ ເບິດກໍຄືເຊົາ ໃຜມາຊ້າ. ໂອ້ ເປີດທຸກມື້ ບໍ່ມີມື້ປິດເນາະ. ຢູ່ ໂອ້ ວັນຫຍັງກໍບໍ່ປິດ ເປີດທຸກມື້. ອັນນີ້ບ້ານທົ່ງຂັນຄຳເນາະ ເອີ້ນເນາະ ທົ່ງຂັນຄຳ. ມາຫາເອົາ ຖາມວ່າຮ້ານເຝີປອງແປດຢູ່ໃສ ຮູ້ເບິດໂລດ. ໃຜກໍຮູ້ຈັກເນາະ ຮ້ານເຝີປອງແປດ. ຍິ້ມໜ້ອຍ ຍິ້ມໜ້ອຍ. ພິເສດບອກວ່າໂທມາຈອງກ່ອນ ລູກຄ້າຕັ້ງຟຣີເດີທຸກຄົນເດີ ໂທຈອງນະ. ຊີ້ນນີ້ເປັນລູກຊີ້ນງົວແມ່ນບໍ່ນີ້? ທຸກຢ່າງງົວເບິດເລີຍ. ໂອ້ ງົວເບິດເລີຍ. ງົວເບິດ. ງົວເບິດເນາະ. ໂດຍ ນ້ຳກໍງົວ ນ້ຳກໍງົວ ໝູກໍງົວ ມັນກໍງົວ. ນີ້ພິເສດ ມັນນີ້ຕ້ອງມີຢູ່ໃນລາວ ນິຍົມເນາະ. ໃຫ້ອ້າຍນີ້ກ່ອນເດີ ແມ່ນີ້ ເຕີມມັນນຳເດີ. ໂອ້ໂຕ ເພີ່ມລູກຊີ້ນ ເພີ່ມມັນພ້ອມ. ສຸບເຂັ້ມຂຸ້ນ ຂາຫຼາຍພ້ອມ ເພິ່ນວ່າ. ຫອມແຈ່ວເຂົ້າໄປ ຫອມແຈ່ວເຂົ້າໄປ ຫອມບົ່ວເຂົ້າໄປ. ຕອນມັນ ຕັກນີ້ ລູກຊີ້ນຈັດໄປ. ອັນນີ້ເພີ່ມ ໂຕສັ່ງເພີ່ມພິເສດ. ອັນນີ້ນ້ອຍເພີ່ມລູກຊີ້ນ. ນ້ອຍເພີ່ມລູກຊີ້ນ ແລ້ວມັນນີ້ ໂອ້ຍ ເອົາຫຼາຍນະ ກິນບໍ່ເບິດ. ຕ້ອງມີມັນ ງາມເນາະ ມັນຫຼາຍໆ ມັນລອຍໜ້າ ມັນຈະແຊບ. ຊີ້ນເພິ່ນກໍວາງໃສ່ເລີຍ. ແລ້ວ ແລ້ວບໍ່ນີ້? ໂດຍ. ໂອ້ຍ ໄວແທ້ວະ. ໄປ ອັນນີ້ກໍມາເລືອກເອົາເລີຍ ຜັກເຜິກເອົາຟຣີເນາະ ຜັກເຜິກ ຖົ່ວງອກ ແຈ່ວສຸກີ້ ແມ່ນຫຍັງອັນນີ້? ແຈ່ວສຸກີ້ ແຈ່ວສຸກີ້ ເບິດແລ້ວ. ຜັກແຈ່ວ ໝາກໜອກ ໝາກນາວເນາະ ຕັກເອົາຟຣີເລີຍ. ລູກຄ້າເພິ່ນຈະມາປະມານ 11 ໂມງຫາ 1 ໂມງເນາະ ຫຼາຍ ແຕ່ຕອນນີ້ເລີ່ມເບິດແລ້ວ 1 ໂມງພໍດີ. ເບິ່ງຂອງດານ້ອຍກິນກ່ອນ. ໂອ້ ຍ້ອນແສງ. ເອັນນ້ອຍສຸດເດ້ນີ້. ນ້ອຍ ລູກຊີ້ນສອງລູກ 60 ບາດ. ເພີ່ມລູກຊີ້ນ. ມັນກໍພໍດີ. ບໍ່ຕ້ອງປຸງຫຍັງຫຼາຍເນາະ. ສະບາຍດີຢ່າງເປັນທາງການ. ຜັກກອບຜັກກັບ ນ້ຳສົ້ມ. ອັນນີ້ຜັກຄອນດອກ ເປັນໝາກຫຸ່ງກັບແຄຣອດ. ແມ່ນ. ສີສັນມັນ ຍົ່ວໜ້າກິນຈັງເລີຍ. ໄດ້ລູກຊີ້ນ ເພີ່ມລູກຊີ້ນ ປົກກະຕິຈະໄດ້ສອງ ໂຕເພີ່ມເປັນສີ່ ເພີ່ມແຖມ ເພີ່ມອັນນີ້ພ້ອມ ແລ້ວກໍເພີ່ມມັນນີ້ ນີ້ທີເດັດ ມັນ. ແຕ່ໂຕບອກບໍ່ເອົາບໍ່ຫຼາຍເນາະ ເພາະວ່າມັນບໍ່ຄ່ອຍຄັງ ບໍ່ດີຕໍ່ສຸຂະພາບປານໃດເນາະ. ມີເສັ້ນ ຫອມ ຫອມນ້ຳຊຸບສຸດໆ. ບໍ່ໄດ້ພາລູກອີສານມາຖ່າຍຊ້ຳເນາະ ເພາະວ່າເພິ່ນມາຖືກຊ່ວງເວລາທີ່ວ່າ ຊ່ວງບຸນເຂົາເຈົ້າປິດພໍດີເລີຍ. ບໍ່ຕ້ອງປຸງເລີຍກໍໄດ້ລະ ເຄັມລະ ອອກເຄັມໆ ນົວໆ ໃສ່ແຕ່ໝາກເຜັດ. ກວດລົງໄປ ກັບໜ່ວຍມັນພ້ອມ ແຊບ. ນ້ຳຕານແດ່ຈັກໜ່ອຍ ນ້ຳຕານ ພິກໄທເຂົ້າໄປເນາະ. ນີ້ ແລ້ວຮຽບຮ້ອຍ ແຄ່ນີ້ພໍ. ເອົາເຜັດລອຍໜ້າເລີຍ ໂອ້ ເຜັດລອຍ ເຜັດໜ່ວຍ ເຜັດດິບ ກັບຜັກ ກັບກະປິ. ເຝີເປົ່າແປດ ລອງເອົາເລີຍ ລູກຊີ້ນງົວ. ກອບໆ ເດ້ງໆ ແຈ່ວສຸກີ້ ຜັກຫຍັງເກາະ ຫອມລາບ. ອັນນີ້ມັນເຂົາເຈົ້າເອີ້ນໃບມິ້ນບໍ? ໃບມິ້ນບໍ? ຢູ່ໄທເອີ້ນໃບມິ້ນ ຢູ່ລາວເອີ້ນຫອມລາບ. ບໍ່ ເພາະວ່າມັນເປັນຫອມ ຕ່າງກັບຫອມລາບໜ້ອຍໜຶ່ງເດ້. ໂອ້ ເປັນໃບຢິກໆ ເນາະ ໃບມັນເປັນໃບຢິກໆ. ຮ້ອນເລີຍນີ້. 30 ພັນກີບ 60 ບາດ ເພີ່ມໝົກຊີ້ນ 5000. ເຜັດ ອຸ້ຍ. ໄດ້ເລື່ອງ. ຊີ້ນຂາລາຍເພິ່ນບໍ່ໄດ້ລວກເລີຍ ເພິ່ນເອົາວາງໃສ່ທາງໜ້າເລີຍເນາະ ວາງໃສ່ທາງໜ້າປຸບແລ້ວ ອັນນັ້ນເລີຍນະ ແຕ່ວ່ານ້ຳຮ້ອນລວກໃສ່ເລີຍ. ເພິ່ນຊິພາລູກອີສານມາຖ່າຍຢູ່ ແຕ່ວ່າມັນຖືກແບບຊ່ວງປິດຮ້ານປີໃໝ່ພໍດີ ເຂົາປິດແບບສີ່ຫ້າມື້ ປິດຍາວນະ ເພາະເພິ່ນມາຖືກຊ່ວງປີໃໝ່ນີ້. ພລິກໄມ່ຕ້ອງ ມັນເຄັມແລ້ວ ຕ້ອງກິນກັບອັນແຈ່ວສຸກີ້ທີ່ເພິ່ນເຮັດເອງ. ເຜັດເລືອກເອົາແບບນີ້ພໍດີງາມ ເອົາເຜັດອ່ອນ ກິນກັບເຝີນີ້ເຂົ້າກັນດີ. ຕ້ອງລອງ. ຈິງຈັງຂະໜາດເນາະ ໂຕໂຕ້ເນາະ. ຮ້ານເຝີຮ້ານດັງ ເປີດມາຫຼັກ 10 ປີແລ້ວເດ້ນີ້ ແຕ່ຢູ່ໜ້າຕະຫຼາດເຊົ້າເນາະ. ເສຍດາຍບໍ່ໄດ້ໂທຈອງໄວ້ກ່ອນ ດູຂາຕັ້ງຟຣີ ບໍ່ເສຍເງິນ. ບ່ອນອື່ນເສຍເງິນໄດ້ 25000 ໄດ້ຖ້ວຍໜຶ່ງ. ໂອ້ຍ ເຜັດ. ໂອ້ ຄຳນີ້ບອກເລີຍ ຕົງໆ ໄມ່ມີທາງອ້ອມ. ໝ່ອມຖະໜັດແດກພາວ່າ ໄອດອລເລື່ອງການກິນ ຕ້ອງໝ່ອມຖະໜັດແດກເພິ່ນວ່າ. ມາເຈີໂຕໂຕ້ແດກນີ້ເນາະ ສາຍປ່າ ສາຍໂຫດ. ເປີດໜ້ອຍມັນບໍ່ເບິດ. ເຝີເປົາແປດ ຫົງຄຳ ຫຼັງຕະຫຼາດຫົງຄຳ ໄປກັນມາ ມາແວ່ຊິມໄດ້ເນາະ. ແລະ ໃນຄລິບໜ້າ ແຊບຄືເກົ່າ ລົດຊາດເໝືອນເດີມ ຮ້ານເຝີເບົາແປດ ຂ້າງຫຼັງຕາດສົງຄຳ ໃຜບໍ່ຮູ້ເສີດເບິ່ງທາງກູເກີນໄດ້ເນາະ. ສະບາຍດີ ບາຍບາຍ.